ອົງການໄອຍະການປະຊາຊົນສູງສຸດ ໄດ້ຈັດພິທີມອບຮັບໜ້າທີ່ຫົວໜ້າຫ້ອງການ, ຫົວໜ້າກົມຕິດຕາມກວດກາການປະຕິບັດກົດໝາຍ, ຫົວໜ້າກົມຮ່ວມມືກັບຕ່າງປະເທດ ແລະ ຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ພິທີຈັດຂຶ້ນໃນວັນທີ 9 ຕຸລາ 2025 ໂດຍການເປັນປະທານຂອງທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ທ່ານຫົວໜ້າກົມ, ຮອງກົມ, ຫົວໜ້າພະແນກອ້ອມຂ້າງເຂົ້າຮ່ວມ. ໃນພິທີ, ທ່ານຫົວໜ້າກົມຕິດຕາມກວດກາການປະຕິບັດກົດໝາຍ, ທ່ານຫົວໜ້າຫ້ອງການ, ທ່ານຮອງຫົວໜ້າກົມຮ່ວມມືກັບຕ່າງປະເທດ ແລະ ທ່ານຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການຜູ້ເກົ່າ ໄດ້ຜັດປ່ຽນກັນຂຶ້ນຜ່ານບົດລາຍງານກ່ຽວກັບຜົນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ແຜນການວຽກງານໃນຕໍ່ໜ້າ. ຈາກນັ້ນກໍໄດ້ລົງນາມເຊັນບົດບັນທຶກການມອບຮັບໜ້າທີ່. ໃນນີ້ມີມອບຮັບໜ້າທີ່ທ່ານຫົວໜ້າກົມຕິດຕາມກວດກາການປະຕິບັດກົດໝາຍລະຫວ່າງ ທ່ານ ພຸດທະວົງ ບົວລະພາ ຜູ້ເກົ່າ ແລະ ທ່ານ ວິລະສິດ ສິງກາວົງໄຊ ຜູ້ໃໝ່, ມອບຮັບໜ້າທີ່ຫົວໜ້າຫ້ອງການລະຫວ່າງ ທ່ານ ບຸນມາ ດວງມາລະສິນ ຜູ້ເກົ່າ ແລະ ທ່ານ ຄຳໄພ ກຸມພົນພັກດີ ຜູ້ໃໝ່, ມອບຮັບໜ້າທີ່ຫົວໜ້າກົມຮ່ວມມືກັບຕ່າງປະເທດລະຫວ່າງ ທ່ານ ສົມບູນ ສຸກທະວີ ຮອງຫົວໜ້າກົມຜູ້ປະຈຳການ ແລະ ທ່ານ ພຸດທະວົງ ບົວລະພາ ຫົວໜ້າກົມຜູ້ໃໝ່, ມອບຮັບໜ້າທີ່ຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ ລະຫວ່າງທ່ານ ວິລະສິດ ສິງກາວົງໄຊ ຜູ້ເກົ່າ ແລະ ທ່ານ ບຸນມາ ດວງມາລະສິນ ຜູ້ໃໝ່. ໂອກາດທີ່ມີຄວາມໝາຍສຳຄັນນີ້, ທ່ານຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ໃຫ້ກຽດໂອ້ລົມຕໍ່ພິທີ ໂດຍໄດ້ກ່າວວ່າ ການໝູນວຽນໜ້າທີ່ຕຳແໜ່ງພະນັກງານນຳພາຄຸ້ມຄອງ, ການສັບປ່ຽນໜ້າທີ່ ແລະ ບ່ອນປະຈຳການເປັນເລື່ອງປົກກະຕິຂອງພາກລັດເຮົາ, ໂດຍອີງໃສ່ຄວາມຮຽກຮ້ອງຕ້ອງການ ແລະ ຄວາມຈຳເປັນໃນໄລຍະໃໝ່, ເພື່ອເປັນທິດທາງໃຫ້ແກ່ການມອບຮັບໜ້າທີ່ຄັ້ງນີ້, ຍັງໄດ້ມີຄຳເຫັນເນັ້ນໜັກບາງບັນຫາ ໃຫ້ບັນດາທ່ານທີ່ເຂົ້າຮ່ວມເອົາໃຈໃສ່ຕື່ມ ເປັນຕົ້ນ ນຳໃຊ້ຄວາມຮູ້ຄວາມສາມາດ ແລະ ປະສົບການຂອງຕົນ ຮ່ວມກັບຄະນະກົມ, ສະມາຊິກພັກ, ພະນັກງານ ຈັດຕັ້ງປະຕິບັດວຽກງານທີ່ຢູ່ໃນຂອບເຂດຄວາມຮັບຜິດຊອບໃຫ້ມີຜົນສຳເລັດຕາມແຜນການທີ່ກຳນົດໄວ້, ໂດຍການເສີມຂະຫຍາຍຈຸດດີກໍຄືຜົນສຳເລັດທີ່ຫົວໜ້າຜູ້ເກົ່າໄດ້ນຳພາຈັດຕັ້ງປະຕິບັດໃນໄລຍະຜ່ານມາ, ພ້ອມທັງນຳພາຄົ້ນຄວ້າແກ້ໄຂຂໍ້ຄົງຄ້າງຕ່າງໆ ໃຫ້ຕົກໄປເປັນກ້າວໆ, ປະຕິບັດແບບແຜນວິທີເຮັດວຽກລວມສູນປະຊາທິປະໄຕ, ມີການປຶກສາຫາລື ແລະ ຕົກລົງເປັນໝູ່ຄະນະ, ແບ່ງໃຫ້ບຸກຄົນຄວາມຮັບຜິດຊອບຈະແຈ້ງ, ເຮັດວຽກມີແຜນການ ແລະ ແທດເຖິງຕົວຈິງ, ກ້າເຮັດກ້າຮັບຜິດຊອບ ໂດຍມີການຕິດຕາມຊຸກຍູ້ກວດກາ, ສະຫຼຸບຖອດຖອນບົດຮຽນ ແລະ ລາຍງານເປັນປົກກະຕິ, ປະຕິບັດວຽກງານໃຫ້ໄປຕາມຂັ້ນຕອນ, ຕາມສາຍໃຍການຈັດຕັ້ງ, ກໍຄືບັນດາກົນໄກ, ລະບຽບການ ແລະ ກົດໝາຍ.